ນນີ້ກໍຄືເປັນບັນຍາກາດງານສົບຂອງຍາທ່ານຢູ່ທີ່ປະເທດລາວເດີພໍ່ແມ່ພີ່ນ້ອງ. ຜູ້ຄົນ ຫຼືວ່າປະຊາຊົນກໍຊິມາໂຮມກັນແບບນີ້ເລີຍເນາະ, ເພາະວ່າຢູ່ໃນເຂດນີ້ກໍເຂດບໍ່ໃຫຍ່ ກໍເປັນເຂດນ້ອຍໆເນາະ, ເພິ່ນກໍໄດ້ມາໂຮມກັນ ບໍ່ວ່າເປັນຍິງຊາຍ ນ້ອຍໃຫຍ່ ຜູ້ບ່າວຜູ້ສາວ ເພິ່ນກໍມາໂຮມກັນໄດ້ພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍເບິ່ງຄລິບນີ້ແລ້ວກໍຊ່ວຍຄອມເມັນ ແລ້ວກໍເປັນກຳລັງໃຈ ບໍ່ຂ້າມໂຄສະນາໃຫ້ບ່າວບາງແດ່ເດີພໍ່ແມ່ພີ່ນ້ອງເດີ, ເປັນກຳລັງໃຈໃຫ້ແດ່ເດີເນາະ. ດຽວບ່າວບາງກໍຂອບພະຄຸນເບິດທຸກຄົນນັ້ນແຫຼະທີ່ເຂົ້າມາຮັບຊົມ. ເປັນແນວໃດແດ່ເດ ຄືກັນບໍ່ກັບຢູ່ຝັ່ງໄທ ຫຼືວ່າຄ້າຍໆກັນບໍ່ ພິທີແບບນີ້ນະທຸກຄົນ? ເປັນຈັ່ງໃດກໍຊ່ວຍຄອມເມັນມາໄດ້ເດີພີ່ນ້ອງເດີ. ບ່າວບາງລໍອ່ານຄອມເມັນທຸກໆຄົນຢູ່ເດີເນາະ. ກໍຊ່ວຍເປັນກຳລັງໃຈໃຫ້ບ່າວບາງ ແລ້ວກໍບໍ່ຂ້າມໂຄສະນາ ຄືວ່ານັ້ນແຫຼະທຸກຄົນ. ຂໍຂອບພະຄຸນເບິດທຸກຄົນເດີ. ເອົາ ເປີດພາບມາຕອນນີ້ກໍຄືເພິ່ນກຳລັງຊິໄດ້ຮອດເວລາເພິ່ນແລ້ວເນາະ ພໍ່ແມ່ພີ່ນ້ອງເນາະ. ດຽວເຮົາກໍຊິເຮົາໄປເບິ່ງເຄີໆເພິ່ນແຫຼະເນາະ. ຕອນນີ້ກໍຄືຫຼາຍໆຄົນນະ ເພິ່ນໄດ້ມາຕຽມຊິໄດ້ແຫ່ແລ້ວເດີ ພໍ່ແມ່ພີ່ນ້ອງເດີ. ເພິ່ນກຳລັງຄາລະວະສົບເນາະ, ຄົນຫຼາຍເລີຍເດີ ພໍ່ແມ່ພີ່ນ້ອງເນາະ. ໂທ້ ບ່າວບາງບໍ່ເຄີຍເຫັນຄົນຫຼາຍປານນີ້ ພໍ່ແມ່ພີ່ນ້ອງ. ຜູ້ ຈະເບິ່ງດູຜູ້ ເຕັມທີບເລີຍ ພໍ່ແມ່ພີ່ນ້ອງເນາະ. ເຕັມໝົດເລີຍ. ມີແຕ່ ໂອ້ ຫຼາຍບ້ານເດ້ ພໍ່ແມ່ພີ່ນ້ອງ, ໝົດເມືອງຈຳພອນກໍວ່າໄດ້ເດ້ ທີ່ມາອັນນີ້ນະ. ແຕ່ວ່າບໍ່ໄດ້ມາຄູ່ຄົນດອກເນາະ, ຄັນເພິ່ນມາຄູ່ຄົນນະ ພີ່ ເຫັນບໍ່ ສາວຜູ້ໄທເພິ່ນເນາະ. ອັນນີ້ກໍຖືວ່າມີໄດ້ມາຄູ່ຄົນເດ້ ພໍ່ແມ່ພີ່ນ້ອງເນາະ. ເດີໆ ໂອ້ ທາງອາຈານເພິ່ນກຳລັງອັນນັ້ນ ນັກຮຽນຢູ່ເນາະ. ດຽວເຮົາເບິ່ງກ່ອນທຸກຄົນ ໜ້ອຍໜຶ່ງ. ອັນນີ້ຄືນັກຮຽນເພິ່ນມາ ອັນນີ້ເດ້ທຸກຄົນ ເພິ່ນມາທ່າແຫ່ນີ້ນະ ທ່າແຫ່ສົບຂອງຍາທ່ານນີ້ເນາະ. ກໍໜ້າຈະເປັນນັກຮຽນຢູ່ ມຊ ອັນ ມໍຕົ້ນດອນແດງນີ້ແຫຼະເນາະ ແມ່ນບໍ່? ອັນນີ້ນີ້ໂຮງຮຽນມໍຕົ້ນດອນແດງບໍ່? ຖາມແດ່ເນາະ. ແມ່ນນະ? ມໍຕົ້ນດອນແດງ ພໍ່ແມ່ພີ່ນ້ອງ. ອັນນີ້ຄືຈັກໜ້ອຍເພິ່ນຊິໄດ້ເອົາສົບລົງມາ ແລ້ວເພິ່ນຈະແຫ່ໄປຕາມນີ້ທຸກຄົນ ແຫ່ໄປຕາມທາງນີ້ເນາະ. ນີ້ເດີ ນີ້ເດີ ພຸ້ນເນາະ ກໍຈະປະມານນີ້. ເອົ້າ ລໍຕິດຕາມເບິ່ງຕອນທີ່ເພິ່ນແຫ່ລົງມາເດີ ດຽວບ່າວບາງຈະຖ່າຍບັນຍາກາດໃຫ້ເບິ່ງເນາະ. ແຕ່ວ່າຄົນນີ້ ໂອ້ ຫຼາຍແຮງ ເຕັມເລີຍທຸກຄົນ ເຫັນບໍ່? ນີ້ ທາງພີ້ກໍເຕັມ ນີ້ ເຕັມໝົດເລີຍເດີ ແໜ້ນເລີຍທຸກຄົນ. ໄປ ດຽວຍ່າງໄປເບິ່ງເດີ ໄປເບິ່ງທາງຂ້າງນີ້. ຫຼາຍຄົນເດີ ມາໂຮມກັນ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຈະນັ່ງຕາມພື້ນຕາມອັນນີ້ແຫຼະ. ໂອ້ ນັ່ງຄັກເດີທາງນີ້. ມາຫຼາຍຄົນຢູ່ບໍ່? ດຽວ ມາກັບລູກກັບຫຼານນີ້ແຫຼ້ວ. ນີ້ເພິ່ນກໍຈະນັ່ງຕາມນີ້ ພໍ່ແມ່ພີ່ນ້ອງເອີຍ ເຕັມຢູ່ພຸ້ນ ເຫັນບໍ່ເນາະ. ເພິ່ນກໍຊິຢູ່ຕາມຮົ່ມຕາມເງົານີ້ແຫຼະ ເພາະວ່າອາໄສຮົ່ມກົກໄມ້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ມັນແດດແຮງອີ່ຫຼີ ແດດແຮງ ມີບ່ອນນັ່ງ ພຸ້ນເຕັມໝົດ. ຢູ່ຂ້າງນອກພຸ້ນລະ ເພິ່ນຫາຍເຄິ່ງທາງພຸ້ນເນາະ. ເຫັນບໍ່? ເຕັມໝົດເລີຍເນາະ ຄົນຫຼາຍແຮງ. ກໍລໍເບິ່ງ ລໍເບິ່ງຕອນທີ່ເພິ່ນແຫ່ລົງມາເດີ. ອັນນີ້ແມ່ນພາຍ່າງເບິ່ງອັນຕອນທີ່ອັນຄົນມານະທຸກຄົນເນາະ. ແຕ່ວ່າຕອນນີ້ເຂົາຍັງບໍ່ທັນໄດ້ແຫ່ດອກເນາະ. ບັນຍາກາດນີ້ກໍ ໂອ້ ຄົນຫຼາຍແຮງ ທັງຂ້າງໃນບໍ່ ແຖວໂຕະແຖວຕັ່ງພຸ້ນນະເນາະ. ບ່າວບາງກະເຫັນນີ້ກະ ໂອ້ ດີໃຈແລ້ວ ພໍ່ແມ່ພີ່ນ້ອງ ເພິ່ນເລີຍກະມາໂຮມທຳບຸນເນາະ. ກະເປັນຄລິບສອງເດີ ພໍ່ແມ່ພີ່ນ້ອງເດີເນາະ ຄລິບທີສອງທີ່ໄດ້ອັນມາຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍ. ຄລິບທຳອິດກະຫາກະລົງໄປຫວ່າງບ່າຍໂມງນີ້ແຫຼະເນາະ ເພາະວ່າມັນ ໂອ້ ສັນຍານມີແຮງເນາະ ສັນຍານມີຄ່ອຍດີປານໃດນະ. ສັນຍານບໍ່ຄ່ອຍດີກໍເລີຍລົງຍາກແດ່. ທີ່ສຸດ ແມ່ພີ່ນ້ອງບ້ານ ໂອ້ ຫຼາຍບ້ານຫຼາຍຊ່ອງເລີຍມາໂຮມກັນເນາະ. ຫຼາຍບ້ານເດ້ມາໂຮມກັນ. ໄປໆ ດຽວເລາະຖ່າຍບັນຍາກາດໃຫ້ເບິ່ງເດີ. ມາແຕ່ບ້ານເລີຍນີ້. ໜ້າກະທາງເນາະ ມາຫຼາຍຄົນຢູ່ບໍ່? ນີ້ ອາໄສຕາມຮົ່ມໄປເລີຍເນາະ. ມັນແດດແຮງອີ່ຫຼີເດ້ພໍ່ແມ່ພີ່ນ້ອງເອີຍ. ພຸ້ນ ເຫັນບໍ່ ເຮົາແນມໄປທາງພຸ້ນນະ ຄົນເຕັມໝົດເລີຍເນາະ. ໄປ ໄປ ບ່າວຫວ່າງກະຖ່າຍບັນຍາກາດໃຫ້ເບິ່ງເນາະ ອ້ອມໆ ຮອບໆ ພໍ່ແມ່ພີ່ນ້ອງເອີຍ ອ້ອມຮອບ ຄົນມາຫຼາຍເດີນີ້ເດີ. ມາແຕ່ບ້ານເລີຍເນາະນີ້ເນາະ. ເພິ່ນມາແຕ່ເຊົ້ານີ້ບໍ່? ມາແຕ່ເຊົ້ານີ້. ມາແຕ່ເຊົ້ານີ້. ຄົນຫຼາຍ ມານຳລົດຄູບາ. ໂອ້ ມານຳລົດເພິ່ນເນາະ. ເພິ່ນມາແຕ່ເຊົ້າ. ເພິ່ນຂັບລົດກໍເຕັມຢູ່ ພໍ່ແມ່ພີ່ນ້ອງ. ເອົ້າ ດຽວພາຍ່າງເລາະເບິ່ງນີ້ ອາດຈະວ່າຢູ່ໃນເຂດຕາແລວນີ້ນະ ວ່າແລ້ວກໍໄດ້ ເຂດຕາແລວນີ້ເພິ່ນມາ. ບ້ານຕາແລວ ບ້ານນີ້ກໍມາໝົດເດ້ ພໍ່ແມ່ພີ່ນ້ອງເອີຍ ກໍຢູ່ໃກ້ກັນເນາະ ຢູ່ໃກ້ກັນແລ້ວເພິ່ນມາໂຮມກັນ. ນີ້ແມ່ເຖົ້ານີ້ມາແຕ່ບ້ານເລີຍນີ້. ສະບາຍດີ ແມ່ເຖົ້າມາແຕ່ບ້ານເລີຍ? ໂອ້ຍ ບ້ານເຫຼົ່າດອນແດງ. ໂດຍ ຜູ້ເຖົ້າບ້ານເຫຼົ່າ ບ້ານດອນແດງພຸ້ນ. ເຢັນຢູ່ເນາະ ຢູ່ໃນຮົ່ມ. ນີ້ເດ້ ເອົາ ທາງແມ່ໃຫຍ່ ພີ່ນ້ອງເອີຍເນາະ ຜູ້ເຖົ້າຜູ້ແກ່ພາປາໂຊ. ອັນນີ້ລູກໝົດເລີຍບໍ່ນີ້? ລູກເຈົ້າໝົດເລີຍບໍ່? ໂອ້ ພິລຶກຢູ່ນີ້ນີ້ ແມ່ລູກດົກເນາະ ເຕັມໝົດເລີຍ. ເພິ່ນວ່າແມ່ລູກດົກວ່າຊັ້ນ. ນັບເບິ່ງ ໜຶ່ງ ສອງ ສີ່ ຫົກ ແປດ ໂອ້ຍ ແມ່ນໂລໜຶ່ງພຸ້ນຈັກນີ້ຮະ. ແມ່ລູກດົກເດ້ເພິ່ນວ່າ ເຕັມໝົດເລີຍພີ່ນ້ອງ. ເພິ່ນມາຫຼາຍບ້ານຫຼາຍຊ່ອງໄດ໋ ມາພໍ້ກັນມື້ນີ້ຮະເນາະ ຫຼາຍບ້ານ ເຫັນບໍ່? ຢູ່ທາງເທິງນີ້ກະ ສົບເພິ່ນຈະຢູ່ເທິງພຸ້ນເນາະ ແລ້ວກະຄົນກະ ເພິ່ນໂບດຂາວ ແລ້ວກະໂບດໂຈແດ່ນະທຸກຄົນ. ໄປ ດຽວໄປເລາະເບິ່ງເດີພີ່ນ້ອງເດີເນາະ. ເປັນຈັ່ງໃດກະກົດໄລກົດແຊ ແລ້ວກະເປັນກຳລັງໃຈໃຫ້ບ່າວຫວ່າງແດ່ເດີພີ່ນ້ອງເນາະ. ເບິ່ງໂຄສະນາໃຫ້ບ່າວຫວ່າງແດ່ ມື້ນີ້ພາມາເອົາບຸນແດ່ພີ່ນ້ອງເອີຍເນາະ. ສະບາຍດີເດີທາງພີ້ເດີ ມາຮ່ວມບຸນເນາະມື້ນີ້ເນາະ. ໂດຍ ລາວໄຊຍາວເດີເນາະ. ຈຶ່ງໄດ້ມາງານສົບຍາທ່ານ ພໍ່ແມ່ພີ່ນ້ອງເອີຍ. ອັນນີ້ແມ່ນພີ່ນ້ອງບ້ານຕາແລວເດີເນາະ ຜູ້ເຖົ້າຜູ້ແກ່ທາງບ້ານຕາແລວ. ຮະ? ເປັນຫຍັງເລີ? ຕື່ນເດິກບໍ່? ໂອ້ ຢ້ານຕື່ນບໍ່ທັນ. ໂອ້ ຢ້ານວ່າໄມ່ໄດ້ນອນໝົດຄືນ ຕື່ນເຕັ້ນ. ໂອ້ ມາແລ້ວ ເພິ່ນວ່າໄມ່ໄດ້ມາຕັກບາດຊ້ຳ. ເອົາ ຕອນນັ້ນກໍແລ້ວແລ້ວນີ້ ຕອນນັ້ນເພິ່ນກໍແຫ່ລົງແລ້ວ. ປະມານນີ້ເດີທຸກຄົນເດີ. ໂອ້ ເພິ່ນມາຫຼາຍອີ່ຫຼີເນາະ ໂຕະຕັ່ງກໍເຕັມ ເພິ່ນຈົນນັ່ງຢູ່ພື້ນອັນນີ້ເນາະ ນັ່ງຕາກແດດແທ້. ແດດກະແຮງເດ້ພໍ່ແມ່ພີ່ນ້ອງເອີຍ. ນີ້ ເດີ ເພິ່ນມາຫຼາຍບ້ານຫຼາຍຊ່ອງມາໂຮມກັນມື້ນີ້ກໍ ໂອ້ ຖືວ່າເປັນບຸນເປັນກຸສົນເດ້ພໍ່ແມ່ພີ່ນ້ອງເອີຍ. ອັນນີ້ມາແຕ່ທາງບ້ານເລີຍນີ້. ຈື່ແລ້ວ ຈື່ແລ້ວ ແມ່ນ ແລ້ວປີໃໝ່ເພິ່ນຊິມາ. ເພິ່ນຊິມາບ້ານນີ້. ໂດຍ ໄດ້ເຄື່ອງມາບໍລິຈາກ. ເພາະວ່າໄດ້ເຫັນເພິ່ນຕັ້ງແຕ່ຊຸມເຮົາໄປບ້ານປ່າໂກ້ຍ ພໍ່ແມ່ພີ່ນ້ອງ. ໂດຍ ພົບກັນຢູ່ປ່າໂກ້ຍ. ໂດຍ ສະແດງວ່າແມ່ປ້າເພິ່ນນີ້ຢູ່ບ້ານອັນ ບ້ານເຫຼົ່າບໍ່? ບ້ານເຫຼົ່າ ພໍ່ແມ່ພີ່ນ້ອງ ແລ້ວເພິ່ນກໍມາໂຮມ. ບ້ານເຫຼົ່າ. ໂດຍ ໂດຍ ໂດຍ. ເອົ້າ ດຽວອັນລໍເບິ່ງ ພໍ່ແມ່ພີ່ນ້ອງ ຖ້າວ່າເຮົາມີໂອກາດ ເຮົາກໍຊິໄປໂຮມນຳກັນ. ໂດຍ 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 ແລ້ວປີໃໝ່ເດີ ເພິ່ນວ່າພະອາຈານມາແຕ່ໄທ. ໂດຍ ພະອາຈານເພິ່ນມາແຕ່ຝັ່ງໄທພຸ້ນນະ ພໍ່ແມ່ພີ່ນ້ອງເນາະ. ຄືຕອນ ໂອ້ຍ ເພິ່ນມາແຕ່ສີສະເກດ. ໂດຍ ໂດຍ ຕັ້ງແຕ່ຄລິບກ່ອນເດ້ ພໍ່ແມ່ພີ່ນ້ອງ ກໍຄືເຮົາໄດ້ອັນໄປຖ່າຍແລ້ວກໍພໍ້ກັນກັບເພິ່ນນະ ພໍ້ກັນກັບແມ່ປ້າເພິ່ນເນາະ ຢູ່ທີ່ບ້ານປ່າໂກ້ຍ ພໍ່ແມ່ພີ່ນ້ອງ. ແລ້ວກໍຕົວນີ້ເດີ ອັນນີ້ຄື ທີ່ໂທ້ ຜູ້ເຖົ້າຜູ້ແກ່ ຍາດຕິພີ່ນ້ອງ ມີແຕ່ຜູ້ເລີມາໂຮມໃນງານບຸນນີ້ນະ ບຸນຫຼາຍສາຍຍາວ. ໂອ້ ຍາທ່ານເພິ່ນຊິລົງແລ້ວທຸກຄົນ. ໂອ້ ໄປໆໆ ດຽວເຂົ້າມາເບິ່ງນຳກັນເດີພີ່ນ້ອງເດີ. ອັນນີ້ກໍບໍ່ເຄີຍເຫັນຈັກເທື່ອເດ້ ພໍ່ແມ່ພີ່ນ້ອງເອີຍ. ຖ່າຍພາບບັນຍາກາດໃຫ້ເບິ່ງເດີທຸກຄົນເດີ. ອັນນີ້ຄືເພິ່ນຊິໄດ້ແຫ່ສົບລົງແລ້ວມີຈັກນີ້ເນາະ. ມາວາງກໍມີເຄີຍເຫັນຈັກເທື່ອເດີ ພໍ່ແມ່ພີ່ນ້ອງເດີ. ຄວາມເມດຕາຂອງຍາທ່ານເດ້ນີ້ ເພິ່ນມາເມດຕາລູກຫຼານເນາະ ເມດຕາອອກຕົນຍາດໂຍມຊາວບ້ານດອນແດງ. ເພາະເພິ່ນມາຕັ້ງແຕ່ສະຫວັນພຸ້ນເດ້ທຸກຄົນເນາະ. ເພິ່ນມາຕັ້ງແຕ່ສະຫວັນພຸ້ນໄດ໋ນີ້. ນັກຮຽນນີ້ກະເພິ່ນຈະຢູ່ຕາມແຄມນີ້. ແມ່ຂາວ ເອົາຄັນມາເອງເດີ. ແຫ່ໄປເລີຍເນາະ ແຫ່ໄປເລີຍ. ເອົາຄັນມາເອງເດີ. ອັນນີ້ກໍຄືພີ່ນ້ອງມາໂຮມກັນໄດ້ນີ້ ວ້າຕິໂທ ນ້ອງບ້ານກະລາງນີ້ ພໍ່ແມ່ພີ່ນ້ອງເນາະ. ນີ້ເຫັນບໍ່ ຜູ້ໃດກໍມາໂຮມເນາະ ຜູ້ໃດກໍຢາກເຫັນ ພໍ່ແມ່ພີ່ນ້ອງເອີຍ. ເພິ່ນກຳລັງຊິໄດ້ເອົາລົງເດີນີ້ເດີ. ເອົາ ເຮົາກໍມີແຕ່ລໍເບິ່ງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ບັນຍາກາດນີ້ເນາະ. ດຽວບ່າວບັງຂໍໂຕໄປຢູ່ທາງຂ້າງໜ້າແດ່ເດີທຸກຄົນເນາະ. ນັກຮຽນເພິ່ນກໍມາໂຮມມາເດ້ທຸກຄົນເນາະ. ເອົາເຊີນໄປເລີຍ ເອົາລູກຫຼານ ເອົາ ສຳລັບແມ່ຂາວ ຍ່າງອອກເລີຍເດີ ບໍ່ເຂົ້າໄປທາງໃນ. ຍ່າງອອກ ຖ້າຢູ່ທາງດ້ານເຕັນພຸ້ນແຫຼະ. ອັນນີ້ຄືເພິ່ນໄດ້ມາຮອດບ່ອນອັນນີ້ແລ້ວເດ້ ພໍ່ແມ່ພີ່ນ້ອງ ຫໍພະເມມເນາະ ບ່ອນທີ່ເພິ່ນນັ້ນຈະໄດ້ເອົາສົບໄວ້ແລ້ວທຸກຄົນເນາະ. ນີ້ ຈະໄດ້ກະສົບມາຮອດແລ້ວ ພໍ່ແມ່ພີ່ນ້ອງເອີຍ. ແມ່ຂາວກໍຫາມານັ່ງໂລດ. ອັນນີ້ນະ ພີ່ເບິດ ໂຕອັນແບະສົບນີ້ກໍຄືອັນລູກຫຼານທີ່ເພິ່ນໂບດຫັ້ນນະ ພໍ່ແມ່ພີ່ນ້ອງເນາະ ທີ່ເພິ່ນໂບດນຳ ແລ້ວກະເພິ່ນໄດ້ອັນເປັນຄົນຫາມວ່າຊັ້ນເນາະ ຫາມອັນສົບຫັ້ນນະເນາະ. ມານີ້ມາພີ່ເບິດ ມານີ້ມາພີ່ເບິດ. ອັນນີ້ຄືງານສົບຢູ່ທີ່ປະເທດລາວເດີ ພໍ່ແມ່ພີ່ນ້ອງເນາະ ຈະເປັນແບບນີ້ເນາະ ອາດຈະແຕກຕ່າງກັນບໍ່ ຫຼືວ່າຈັ່ງໃດ ອັນນີ້ບ່າວບັງກໍບໍ່ຮູ້ຈັກເດີເນາະ. ແລ້ວກະ ໂອ້ ແດດແຮງທຸກຄົນເອີຍເນາະ ເຫັນບໍ່ ເພິ່ນບົດເທີກີ້ໜຶ່ງນີ້ເນາະ ຕອນນີ້ກະແດດມາອີກແລ້ວ ພໍດີສົບຮອດອັນຫໍພະເມມພໍດີ ພໍດີແດດອອກເລີຍທຸກຄົນເອີຍ. ສຳລັບຍາດໂຍມ ຫາບ່ອນນັ່ງເດີ ຍາດໂຍມເດີ ຖືໄວ້ກ່ອນ ໄມ້ປູນໄມ້ຍໍ ຈັບຖືໄວ້ກ່ອນເດີ ຫາບ່ອນນັ່ງ. ຢູ່ໃນຮົ່ມກ່ອນກໍໄດ້ເດີ ຫາບ່ອນນັ່ງກ່ອນ ເຮົາຈະໄດ້ເຮັດພິທີເທື່ອໜຶ່ງເນາະ. ຕອນນີ້ກຳລັງເຄື່ອນສະລີລະສັງຂານຂອງ ໄປເບິ່ງບັນຍາກາດໄປນຳກັນໄດ້ນະ ພໍ່ແມ່ພີ່ນ້ອງເອີຍ. ພຸ້ນຄົນກໍ ໂອ້ ຫຼາຍ ແຕ່ວ່າຄົນເພິ່ນບໍ່ໄດ້ເຂົ້າມາທາງຂ້າງພີ້ເນາະ ກໍຈະຢູ່ທາງຂ້າງນອກ ເພາະວ່າມັນແດດແຮງຫຼາຍນະທຸກຄົນ. ເພິ່ນກໍເລີຍມາຮອດແລ້ວ ສະນັ້ນຍາດໂຍມ ພໍດີແຫ່ເພິ່ນມາຮອດ ເພາະວ່າເມມນີ້ເພິ່ນກໍເລີຍເອົາອອກນະ ສົບນະທຸກຄົນ. ຫາບ່ອນນັ່ງເດີໂຍມເດີ. ນັ່ງລົງໄດ໋ ບໍ່ໄດ້ຢືນໄດ໋ ບັດນີ້ໄດ໋ ນັ່ງລົງກ່ອນບັດນີ້. ພຸ້ນ ຄົນຈະຢູ່ທາງພຸ້ນເນາະ ບໍ່ໄດ້ເຂົ້າມາທາງຂ້າງນີ້ເດ້ ພໍ່ແມ່ພີ່ນ້ອງ. ດຽວລໍຕິດຕາມເບິ່ງຕອນຕໍ່ໄປເດີ ພໍ່ແມ່ພີ່ນ້ອງເດີ. ດຽວເພິ່ນປະກອບອີ່ຫຍັງສຳເລັດ ແລ້ວກະບ່າວຫວ່າງກໍຈະຖ່າຍໃຫ້ເບິ່ງອີກນະ. ເຫັນບໍ່ ຄົນກໍຢູ່ທາງຂ້າງພຸ້ນ ເຫັນບໍ່ ຢູ່ທາງຂ້າງພຸ້ນເນາະ. ທຸກຄົນ ອັນນີ້ກໍຄືເປັນບັນຍາກາດໃນຕອນແລງເນາະ ກໍຄືສົບເພິ່ນກໍໄດ້ເອົາເຮົາໄປແລ້ວ ພໍ່ແມ່ພີ່ນ້ອງເດ້ ເຫັນບໍ່ ຢູ່ທາງຂ້າງໃນພຸ້ນນະ. ເອົ້າ ເປັນແນວໃດກໍຄລິບນີ້ກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີ FC ເບິດທຸກຄົນນັ້ນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້ບ່າວຫວ່າງ ບໍ່ຂ້າມໂຄສະນາ ແລະກະເປັນກຳລັງໃຈໃຫ້ຕະຫຼອດມາ ພໍ່ແມ່ພີ່ນ້ອງ. ຄົນ ໂອ້ ຫຼາຍໆໆເນາະ. ເອົ້າ ດຽວວິດີໂອໜ້າພົບກັນໃໝ່ເດີ ພໍ່ແມ່ພີ່ນ້ອງເດີ. ຜິດພາດປະການໃດຂໍໂທດຂໍອະໄພ ຫຼືວ່າງານສົບນີ້ກໍຄືກັນບໍ່ກັບຢູ່ປະເທດໄທ ຫຼືວ່າແຕກຕ່າງກັນບໍ່ ກໍຊ່ວຍຄອມເມັນມາເດີ ພໍ່ແມ່ພີ່ນ້ອງເດີເນາະ. ຂອບພະຄຸນເບິດທຸກຄົນນະຄັບ.